ແລງນີ້ບໍ່ມີຫຍັງມາກມາຍທຸກຄົນ ລ້າງບໍ່ກົບ ເບິ່ງຮອກໄຂ່ໄກ່ ແລ້ວກໍມາອະນາໄມໂຕນີ້ ເຫັນບໍ່ ມາຖາງ ມັນເປັນແໜງແຕກອອກມາ ເຮົາກໍຖາງອອກ ແລ້ວກໍມາເສີມຮາວ ເສີມຮາວຂອງອັນນ່າ ໝາກອັນນີ້ເຮົານີ້ ນີ້ ມາເສີມຮາວໝາກອັນນີ້ເຮົານີ້ ໝາກແຕງ ເຫັນບໍ່? ເອົາງ່ານີ້ມາປັກໃສ່ໃຫ້ມັນຂຶ້ນ ເພາະວ່າມັນເບິ່ງແລ້ວບໍ່ມີທ່າທີທີ່ຈະຢຸດຈະເຊົາ ມັນຂຶ້ນໄປແລ້ວກໍເປັນໝາກນ້ອຍໆແລ້ວທຸກຄົນ. ເຮົາຕ້ອງໄດ້ເຮັດອັນນີ້ ເພາະວ່າເຮົາຈະບໍ່ໄດ້ຢູ່ເຮືອນປະມານ 3-4 ວັນ 3-4 ວັນ 3-4 ມື້. ນີ້ຊິເອົາໃຫ້ເບິ່ງໝາກແຕງນ້ອຍເປັນແລ້ວ ເຫັນບໍ່ນີ້ ເຫັນບໍ່ນີ້? ໝາກແຕງ ຕົ້ນໃຫຍ່ບໍ່ເປັນ ມັນມາເປັນຢູ່ເຄືອແຕກຂະແໜງມັນ ກໍງົງຄືກັນເດີ. ອັນນີ້ເດ້ ອັນສ່ວນທີ່ມັນເປັນດອກຢູ່ທີ່ອັນນ່າ ຕົ້ນໃຫຍ່ຕົ້ນຫຼັກມັນ ມັນບໍ່ເປັນທຸກຄົນ ມັນບໍ່ເປັນ ມັນຫຼົ່ນວ່າຊັ້ນ. ດຽວຊິພາທຸກຄົນໄປເບິ່ງບັນຍາກາດ ຄືສອງມື້ນີ້ຄືເຂົ້າໜ້າໜາວໄດ້ເຕັມທີ່ເຕັມພິກັດແລ້ວ ກໍຄືເຂົ້າໜ້າໜາວເຕັມພິກັດ ທຸກຄົນ. ເບິ່ງທ້ອງຟ້າສອງສາມມື້ແລ້ວ ເຫັນບໍ່? ບໍ່ເຫັນແສງຕາເວັນຕົກດິນ ແລ້ວກໍບໍ່ເຫັນພະອາທິດຂຶ້ນ ຈະມືດອຶ້ມຄຶ້ມແບບນີ້ຕະຫຼອດເລີຍ ມືດອຶ້ມຄຶ້ມແບບນີ້ຕະຫຼອດເລີຍ. ນີ້ ນີ້ ປົກກະຕິຍາມຊ່ຳນີ້ນີ້ ມັນຕ້ອງເຫັນແສງແດດຕົກດິນເນາະ ພະອາທິດຕົກດິນ ແຕ່ວ່າສອງມື້ແລ້ວເປັນແບບນີ້ເປະ. ໂອ້ ເຮົາຍັງຊິມາຕັດຕົ້ນອັນນີ້ອອກເດ້ ຕັດຕົ້ນອັນນີ້ອອກອີກ. ເຮົາໄປເມືອງຫຼວງມາ ກັບມາເຮົາກໍຊິເອົາຟືນຕົວນັ້ນລົງມາ ມາໄວ້ດັງ ຜິງໄຟ ຈີ່ເຜືອກຈີ່ມັນ ກິນຫຼິ້ນ. ເຮົາກໍຊິເອົາຕົ້ນຟືນໃໝ່ມາໃສ່ໃຫ້ມັນ ຢ້ານຟ້າລົມພັດມາມັນຊິປິວເນາະ. ດຽວເຮົາຊິໄປເບິ່ງພຸ້ນນະ ດົ້ນຟອກດົ້ນຟືນຢູ່ພຸ້ນຫຼາຍຢູ່. ດຽວເຮົາຊິພາກັນໄປຕັດດົ້ນຟອກດົ້ນຟືນຢູ່ພຸ້ນມາໄວ້ ເຫັນບໍ່? ຕັດມາໄວ້ ແລ້ວກະບັດກັບມາພຸ້ນມັນກະຊິແຫ້ງ ເຮົາກະຊິເອົາມາເຮັດເປັນຟອກເປັນຟືນ ແລ້ວເຮົາກະຊິມາລ້ອມຮົ້ວແຖວນີ້. ແຕ່ກ່ອນຊິລ້ອມຮົ້ວ ເຮົາຕ້ອງໃຫ້ຫຍ້າຊຸມນີ້ຕາຍກ່ອນ ນີ້ນະ. ໂອ້ ຕາໜ່າງຕົວນີ້ ຕາໜ່າງຕົວນີ້ເອົາມາໄວ້ລ້ອມຄອກໄກ່ເຮົາ ນີ້ນະທຸກຄົນ ນີ້ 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 ເອົາໄວ້ລ້ອມຄອກໄກ່ ນີ້ນະ ນີ້ນະ. ໂອ້ ເປັນຢູ່ ເປັນຢູ່ ເຂົາເຈົ້າເອົາມາຖິ້ມ ນີ້ນະ ເອົາໄວ້ລ້ອມຄອກໄກ່ ຄອກກົບ ຊຸມເຮົາ ນີ້ນະ. ໄວ້ເຮັດຄ້ອງກໍໄດ້ນີ້ ທຸກຄົນເອີຍ. ໂອ້ ຂອງດີເຂົາເຈົ້າຖິ້ມ ແຕ່ວ່າມັນບໍ່ກວ້າງເດ້ ມັນຈະຕ່ຳໆ ເຮົາກໍສາມາດປັບໃຊ້ໄດ້ ເຮົາໃຊ້ໄດ້ຢູ່ເນາະ. ໂອເຄ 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 ດຽວເຮົາຊິເກັບເອົາຊັບສົມບັດນີ້ກ່ອນ. ນີ້ ອັນຟືນທີ່ວ່ານີ້ນະ ຟືນທີ່ວ່ານີ້ ດົ້ນສ່ຳແຂນ ສ່ຳແຂນ ສ່ຳແຂນນີ້ ເຮົາກໍສາມາດເອົາມາຫຼີກ ຫຼີກເອົາໄປໄວ້ໄດ້ເນາະ. ດຽວເບິ່ງຈັກຄາວກ່ອນເດີທ່ານຜູ້ຊົມ. ມື້ອື່ນເຮົາຊິເດີນທາງແຕ່ເຊົ້າ ບາດເຮົາອີກ 4-5 ມື້ເຮົາກັບມາ ເຮົາກໍຊິມາຖາງຊຸມນີ້ໃໝ່ ຖາງຊຸມນີ້ ແລ້ວກໍປັບປຸງສວນຂອງພວກເຮົາ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະທຸກຄົນເອີຍ.